ສະບາຍດີທຸກໆຄົນ ຢູ່ດີມີແຮງ ພົບກັບບ່າວຖາວອນ. ມື້ນີ້ຜູ້ຂ້າຊິມາແນະນຳຫວ່ານຫາງຊ້າງ ໃຫ້ຮູ້ຈັກກັບຫວ່ານຫາງຊ້າງພີ່ນ້ອງ ນີ້ເດີ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຖ້າຜູ້ໃດເປັນໂລກໄຕ ຫຼືວ່າໂລກໝາກໄຂ່ຫຼັງ ໝາກໄຂ່ຫຼັງຊຸດໂຊມ ໝາກໄຂ່ຫຼັງອັກເສບເດີພີ່ນ້ອງເດີ. ຜູ້ໃດເປັນໄຂ່ຫຼັງບວມ ເອົາມາຕົ້ມກິນເດີພີ່ນ້ອງເດີ. ໃສ່ກັບໝາກໄຂ່ຫຼັງ ໝາກໄຂ່ຫຼັງໝູສອງໜ່ວຍ ແລະກະຫວ່ານຫາງຊ້າງນີ້ປະມານເຈັດໃບເດີ. ລິເອົາໃບມັນນີ້ແຫຼະໄປຕົ້ມໃສ່ນ້ຳ 2 ລິດ ກິນເຊົ້າ ທ່ຽງ ແລງ ກ່ອນອາຫານເດີພີ່ນ້ອງເດີ. ຊິດີເດີ ຜູ້ໃດເປັນໂລກໝາກໄຂ່ຫຼັງເດີພີ່ນ້ອງເດີ. ໝາກໄຂ່ຫຼັງຊຸດໂຊມ ໝາກໄຂ່ຫຼັງເຈັບຫຼັງເຈັບແອວເຈັບ ບໍ່ຢູ່ບໍ່ເຊົາ ຍ່ຽວເຫຼືອງຍ່ຽວແດງເດີພີ່ນ້ອງເດີ. ເອົາມາກິນໂລດເດີ ຫວ່ານຫາງຊ້າງນີ້ເດີ. ຖ້າວ່າຜູ້ໃດມີກະ ຜູ້ໃດບໍ່ມີກໍເອົາມາປູກໄວ້ນຳເຮືອນນຳຊານ ເປັນຮາກຫຍ້າພື້ນເມືອງບ້ານເຮົາໄດ໋ພີ່ນ້ອງເອີຍ. ໃຊ້ກັນຕັ້ງແຕ່ບູຮານນາການມາເດີພີ່ນ້ອງເດີ. ອັນນີ້ດີແທ້ໆໄດ໋ ຜູ້ໃດເປັນໂລກໝາກໄຂ່ຫຼັງເດີພີ່ນ້ອງເດີ. ຕົ້ມໃສ່ກັບໝາກໄຂ່ຫຼັງໝູເດີ. ເອົາໝາກໄຂ່ຫຼັງໝູສອງໜ່ວຍແລ້ວມາ ແລ້ວກໍຜ່າໝາກໄຂ່ຫຼັງໝູ ຜ່າກ້າງໝາກໄຂ່ຫຼັງໝູ ແລ້ວກໍມາຕົ້ມໃສ່ນ້ຳ 2 ລິດ ໃສ່ເຂົ້າເຈົ້ານຳຢິບໜຶ່ງເດີພີ່ນ້ອງເດີ. ໃສ່ເຂົ້າເຈົ້າ ເຂົ້າເຈົ້າອັນສານຫັ້ນແຫຼະ ເຂົ້າເຈົ້າທີ່ສີມາແລ້ວຫັ້ນແຫຼະ ບໍ່ແມ່ນເຂົ້າເຈົ້າເປືອກໃດ໋ ບໍ່ແມ່ນເຂົ້າເຈົ້າອັນນັ້ນໃດ໋ເດີ. ເອົາເຂົ້າເຈົ້າມາໃສ່ຢິບໜຶ່ງ ຕົ້ມໃສ່ນ້ຳ 2 ລິດເດີພີ່ນ້ອງເດີ. ໃບຫາງຊ້າງນີ້ ໃບຫວ່ານຫາງຊ້າງນີ້ປະມານເຈັດໃບ ເອົາມາຕົ້ມກິນເດີພີ່ນ້ອງເດີ. ກິນແລ້ວຊິດີຊິເຊົາ ຜູ້ໃດເປັນໂລກໝາກໄຂ່ຫຼັງດີແທ້ໆເດີພີ່ນ້ອງເອີຍ. ໃຊ້ກັນມາຕັ້ງແຕ່ບູຮານນາການ ແຕ່ປູ່ຍ່າຕາຍາຍເຮົາ ຜູ້ໃດໄດ້ຫວ່ານອັນນີ້ໄດ໋ເດີພີ່ນ້ອງເດີ. ຜູ້ໃດປູກໄວ້ໃນເຮືອນນຳຊານກໍຊິເປັນມົງຄົນໃຫ້ເຮືອນໃຫ້ຊານເຮົາໄດ້ ຊິຢູ່ດີມີແຮງເດີພີ່ນ້ອງເດີ. ອັນນີ້ຜູ້ຂ້າບ່າວຖາວອນມາແນະນຳມາແບ່ງປັນໃຫ້ຮູ້ຈັກນຳກັນ ນຳກິນນຳໃຊ້ເປັນວິທະຍາທານເດີພີ່ນ້ອງເດີ. ເອົາບຸນເອົາຄຸນນຳກັນ ຜູ້ໃດກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ ຢູ່ດີມີແຮງ.